ອກບາດນີ້ນະ ຊ່ຳຊິປອກ. ສະບາຍດີພີ່ນ້ອງປ້ອງປາຍໝົດທຸກຄູ່ທຸກຄົນເນາະພີ່ນ້ອງ ທີ່ເຂົ້າມາເບິ່ງມາຊົມ. ມື້ນີ້ກໍທາງຊ່ອງວິຖີຊີວິດບ້ານນອກ ຊິພາພີ່ນ້ອງມາຫາໜໍ່ໄມ້ເຮຍພີ່ນ້ອງເອີຍ. ກະມາລໍລຸ້ນລໍຕິດຕາມນຳກັນເນາະ ຊິມີໜໍ່ເຮຍ. ຍາມນີ້ກໍລະດູໄມ້ເຮຍອອກພີ່ນ້ອງເອີຍ. ອັນນີ້ກໍສວນມັນກໍເຂົາເຈົ້າເນາະ. ໂອ້ ງາມອີ່ຫຼີພີ່ນ້ອງ ສວນມັນກໍ. ມາລໍລຸ້ນລໍເບິ່ງກັນວ່າຊິມີບໍ່ເນາະ. ກໍພາພີ່ນ້ອງມາເຂົ້າປ່າພີ່ນ້ອງເອີຍ ຊອກໜໍ່ໄມ້ເຮຍ. ໃສ່ ໂອ້ຍ ພີ່ນ້ອງ ເອົາແລ້ວໄມ້ເຮຍພີ່ນ້ອງ ສຸດຍອດເລີຍ ສຸດຍອດເລີຍພີ່ນ້ອງ. ໂອ້ ກຳລັງຄັກເດ້ຊ່ຳນີ້ເນາະ ບໍ່ຍາວບໍ່ສັ້ນເກີນໄປ. ໂອ້ຍ ຄັກເນາະ. ກຳລັງຄັກເນາະ ຄັກໆ ພີ່ນ້ອງເອີຍ. ພີ່ນ້ອງເອີຍ ອອກງາມ ອອກງາມ ອອກງາມໆ ເລີຍ. ແກງນີ້ ໂອ້ຍ ກຳລັງຫວານພີ່ນ້ອງເອີຍ. ໂອ້ ໜໍ່ໃຫຍ່ດີພີ່ນ້ອງ. ຄັກໆ. ກຳລັງແຊບ ກຳລັງແຊບພີ່ນ້ອງ. ພໍຢູ່ພໍກິນແລ້ວພີ່ນ້ອງເອີຍ ພໍແກງແລ້ວ. ໝາກໃຫຍ່ເນາະ ໝາກໃຫຍ່. ກຳລັງອອກງາມເນາະ. ຂາວອວບພີ່ນ້ອງ. ໂອ້ຍ ເຕັມຄຸລະ. ຊັ້ນຊິເອົາໜໍ່ ກິນດິບໄດ້ເດ້ ນີ້ ອ່ອນ ໜໍ່ອ່ອນ ປອກເລີຍ ຂົມແບບໜໍ່ຂົມນັ້ນແຫຼະ. ຄັນໂຕນີ້ກໍບໍ່ຂົມເດ້ ຊິຫວານໆແຫຼະ. ພີ່ນ້ອງ ໝາກແຕງໄຮ່ເຂົາເຈົ້າ ພີ່ນ້ອງເນາະ. ເປັນຕາແຊບຂະໜາດ ແຕ່ບໍ່ເອົາເນາະ ຂອງເຂົາເຈົ້ານະ ພີ່ນ້ອງເອີຍ. ໜ່ວຍນັ້ນກໍແມ່ນ ນີ້ ໂອ້ຍ ກຳລັງໝາກຄັກ ກຳລັງໝາກ ພີ່ນ້ອງ. ຮອດເລີຍ. ໂອ້ຍ ເຂົ້າປ່າບໍ່ຮອດ 10 ນາທີ ພີ່ນ້ອງເອີຍ ໄດ້ໜໍ່ສ່ຳນີ້ແຫຼະ. ຍັງອີກຄຸໜຶ່ງ ພີ່ນ້ອງເອີຍ. ພີ່ນ້ອງ ໄດ້ສອງຄຸ ປອກເນາະ ພີ່ນ້ອງເອີຍ. ໂອ້ຍ ສ່ຳນີ້ກຳລັງແຊບນະ ສ່ຳນີ້ກຳລັງແຊບ ກຳລັງແຊບ ກຳລັງຄັກເລີຍ. ປອກບາດນີ້ ປອກລົງເລີຍ. ປອກບາດນີ້ນະ ສ່ຳຊິປອກ. ອ້າວ ພີ່ນ້ອງ ໂອ້ ຂາວໆ ບວບນີ້ ຫຼັງຈາກປອກແລ້ວກໍໄດ້ສ່ຳນີ້ແຫຼະ ພີ່ນ້ອງເອີຍ. ຕົ້ມກຳລັງແຊບເລີຍເນາະ ແກງ ປາດໂທ້ ຫວານຈ້ວຍໆ ເນາະ. ອ້າວ ຖືວ່າຜົນການຊອກໜໍ່ເຫຍມື້ນີ້ ຖືວ່າໄດ້ພໍຢູ່ພໍກິນນະ ພີ່ນ້ອງເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ. ສຳລັບຄລິບນີ້ຝາກໄວ້ພໍສ່ຳນີ້ພີ່ນ້ອງ. ຄລິບໜ້າຈະຄ່ອຍພໍ້ກັນໃໝ່. ສະບາຍດີ.